ເຂົາມາຫຼິ້ນບຸນນຳເຂົາເຈົ້າບໍ່ ຫຼືວ່າມາຂາຍເຄື່ອງ? ນີ້ມາຂາຍເຄື່ອງ. ຂາຍເຄື່ອງ. ເປີດຮ້ານອາຫານ. ປັນສາວຝຣັ່ງ. ສ້າງຄອບຄົວແລ້ວບໍ່? ບໍ່ ຍັງເທື່ອ. ຍັງຮຽນຢູ່. ຍັງຮຽນຢູ່. ໂດຍ. ສາວຢູ່ບ້ານໃດ ຄືວ່າບໍ່ເຄີຍເຫັນ? ຢູ່ອັນເມືອງແບງ. ເມືອງແບງ. ໂດຍ. ຢູ່ບ້ານຫຍັງ? ບ້ານໂພນສີ ອັນໃກ້ໆນີ້ແຫຼະ. ບ້ານພູສີ. ບ້ານໂພນສີ. ໂພນສີ. ອໍ ມໍ່ໆນີ້ເນາະ. ໂດຍ. ເປັນຊົນເຜົ່າມົ້ງບໍ່? ແມ່ນ ຊົນເຜົ່າມົ້ງ. ສາວຊົນເຜົ່າມົ້ງສ່ວນຫຼາຍມີແຕ່ຜູ້ງາມເນາະ ຜູ້ຂາວຜູ້ງາມໝົດເລີຍ. ຈັກປີແລ້ວຕອນນີ້? ຫາກະ 15 ປີ. 15 ປີ ເຂົ້າຫ້ອງ ມ.5 ເນາະ? ມ.6 ມ.6 ແລ້ວ. ແມ່ນ. ປີໜ້າ ມ.7. ແມ່ນ. ຮຽນຢູ່ອັນເມືອງແບງເລີຍຕິ? ຮຽນຢູ່ອັນ ຮຽນ ມຊ ເມືອງແບງ. ຜູ້ງາມເນາະ. ອ້າຍກໍມັກໄປເມືອງແບງຢູ່ ແຕ່ວ່າບໍ່ຮູ້ຈັກເລີຍ. ພະຍາຍາມແດ່. ໂດຍ ໂດຍ. ຢູ່ບ້ານໂພນສີເນາະ. ແມ່ນ. ສາວຢູ່ເມືອງແບງ ບ້ານໂພນສີເນາະ ກຳລັງຂໍເຟສນ້ອງເພິ່ນ. ອໍ ລາວຜູ້ດັງກວ່າເຮົາ ເບິ່ງຜູ້ຕິດຕາມລາວແມ່ ໄປກັບລາວດັງກວ່າເຮົາ. ຜູ້ງາມເນາະ. ໂສດບໍ່ຕອນນີ້? ຜູ້ງາມປານນີ້ຍັງໂສດເນາະ. ບໍ່ໄດ້ອັນຂາຍເຄື່ອງອອນລາຍຕິ? ຂາຍຢູ່. ຄົນງາມເຂົາຂາຍອອນລາຍເນາະ. ຜູ້ຕິດຕາມ ຂາຍອີ່ຫຍັງ? 3000 ປາຍລະ. ດຽວນີ້ອັນຮັບແຮັກດອກໄມ້. ແຮັກດອກໄມ້. ແມ່ນ. ບໍ່ໄດ້ຂາຍເຄື່ອງສຳອາງອີ່ຫຍັງບໍ່? ຕອນນັ້ນກໍຂາຍຢູ່ ແຕ່ຕອນນີ້ບໍ່ໄດ້ຂາຍລະ. ດັງເລີຍ ສົ່ງເພຈແລ້ວນະ 3000 ຜູ້ຕິດຕາມ. ຊື່ກາເຢຍ. ແມ່ນ. ຊື່ລາວດູ. ມີແຕ່ຊື່ອັນນີ້ ແລ້ວກໍແມ່ເຂົາມັກເອີ້ນວ່າຕາ. ຊື່ຕາ. ແມ່ນ. ອໍ ຊື່ແທ້ແມ່ນກາເຢຍ ຊື່ຫຼິ້ນແມ່ນຊື່ຕາເນາະ. ມີຫຼາຍ. ເອົາ ມື້ນີ້ມາສຳພາດນ້ອງສາວເພິ່ນເນາະ ຊື່ກາເຢຍເນາະ ຊື່ຫຼິ້ນຊື່ຕາ ເປັນສາວຊົນເຜົ່າມົ້ງຢູ່ທີ່ບ້ານໂພນສີເນາະ ເມືອງແບງ ແຂວງອຸດົມໄຊ. ນ້ອງເພິ່ນເປັນນັກຮຽນເນາະ ແຕ່ວ່ານ້ອງເພິ່ນມາຂາຍຕຳບັກຫຸ່ງເນາະ ຊ່ວຍແມ່ ຢູ່ທີ່ງານບຸນກິນຈຽງ ຢູ່ທີ່ແຖວຊາຍແດນເມືອງແບງນີ້ເນາະ. ນ້ອງສາວເພິ່ນຜູ້ງາມຂະໜາດເລີຍ. ສາວກໍກິນຕຳບັກຫຸ່ງບໍ່ມື້ນີ້ນະ? ລອງຍິງງາມເບິ່ງ. ສາວຄົນງາມ ສາວມົ້ງເນາະ ຢູ່ທີ່ເມືອງແບງ ທັງງາມທັງເປັນແມ່ຄ້າເນາະ ຫຼາຍຢ່າງ. ເບິ່ງນ້ອງເພິ່ນເປັນຕາແພງເນາະ. ຫຼາຍເນາະ ງານບຸນກິນຈຽງຂອງເຜົ່າມົ້ງ ບ້ານ ອັນນີ້ບ້ານຫ້ວຍພະ. ບ້ານຫ້ວຍພະ ແຕ່ວ່າຢູ່ແຖວບ້ານນາມອນ ເອີ້ນນາມອນກໍໄດ້ ຫ້ວຍພະກໍໄດ້ ເນາະ. ອັນນີ້ກໍມາກັບຢູທູບເບີເຮົາຄືເກົ່າເນາະ. ຝາກຕິດຕາມເດີ FC ເບົາລັງ ໄດ້ ໄດ້ ຝາກຕິດຕາມເດີເນາະ ຝາກຕິດຕາມຊ່ອງເພິ່ນແດ່. ຄັນວ່າເພິ່ນຈະໄປສຳພາດຜູ້ສາວມົ້ງຢູ່ໃນງານນີ້ແຫຼະເນາະ ກໍ FC ກໍສາມາດເຂົ້າໄປເບິ່ງຕິດຕາມເພິ່ນໄດ້ເນາະ. ແຕ່ວ່າຍັງເຫຼືອແຕ່ເຮົາຄົນດຽວ ເຫຼືອຍັງເຮັດວຽກອີ່ຫຍັງທຸກຢ່າງເນາະ. ແຕ່ບັດນີ້ຢູ່ເຮືອນຢູ່ນຳກັນຫັ້ນເດ. ເບິ່ງອ້າຍບ່າວຄຳຕຸກເພິ່ນສຳພາດຜູ້ສາວຢູ່ຕອນນີ້. ອ້າຍ ແລ້ວກໍນ້ອງສາວ. ສະພານເຮົາຢາກໄປຮຽນພາສາຈີນເນາະ. ເຈົ້າຮຽນພາສາຈີນຮຽນຢູ່ໃສ? ຮຽນຢູ່ນະຄອນຫຼວງແມ່ນບໍ່? ຮຽນ ເມືອງໄຊ ວ່າຈະໄປຮຽນຢູ່ອັນຫຼວງນ້ຳທາ. ຫຼວງນ້ຳທາ. ແມ່ນ ຖ້າຮຽນອັນພາກເລັດນີ້ກໍຈະໄປຮຽນຢູ່ຫຼວງນ້ຳທາຄືກັນ. ອໍ ຮຽນຢູ່ຫຼວງນ້ຳທາ. ຕ້ອງໄປຮຽນໄກເນາະ ຮຽນຕ່າງແຂວງເນາະ. ແມ່ນ ມາຮຽນນະຄອນຫຼວງ. ອັນ ບໍ່ຮູ້ຄືກັນ ເຂົາວ່າຢູ່ຫຼວງນ້ຳທາເຂົາສອນດີ. ຫຼວງນ້ຳທາສອນດີ. ແມ່ນ.